ບົດຫັດແຕ່ງຕົວຈິງ ອະທິບາຍ ແລະ ພິສູດຄຳສຸພາສິດທີ່ວ່າ ໂຕເພິ່ງໂຕ ຈຶ່ງໂປໂລເພິ່ງເພິ່ນ. ຄົນເຮົາທຸກຄົນແມ່ນອົງປະກອບຂອງສັງຄົມ. ນອກຈາກການດີ້ນຮົນເພື່ອຄວາມກິນອີ່ມນຸ່ງອຸ່ນໃນຊີວິດປະຈຳວັນແລ້ວ, ຍັງຕ້ອງໄດ້ອົດທົນພະຍາຍາມຊອກຮູ້ຮ່ຳຮຽນ, ສຶກສາຫາຄວາມຮູ້ເພື່ອມາປະດັບສະຕິປັນຍາ, ເພີ່ມຖານະບົດບາດຂອງຕົນໃຫ້ເທົ່າທຽມກັບເພິ່ນ ຜູ້ທີ່ມີຕຳແໜ່ງໃນສັງຄົມ. ກົງກັນຂ້າມ, ຖ້າເຮົາຫາກເປັນຄົນທີ່ເມີນເສີຍ, ອາໄສແຕ່ການຊ່ວຍເຫຼືອຈາກຜູ້ອື່ນ, ມີກິນພັດຢູ່ລ້າໆ, ບໍ່ສຶກສາສະແຫວງຫາຄວາມຮູ້ເພີ່ມຕື່ມ, ກໍຈະກາຍເປັນຄົນທີ່ບໍ່ມີອະນາຄົດອັນຈົບງາມ. ດ້ານຊັບສິນ, ສະຕິປັນຍາ, ໜ້າທີ່ຕຳແໜ່ງເຮັດໃຫ້ຊີວິດລົງຄ່ອຍ, ມີຄວາມກິນແໜງແຄງໃຈໃນບັ້ນປາຍທີ່ຕົນເອງບໍ່ຄືເພິ່ນ. ດັ່ງຄຳສຸພາສິດທີ່ວ່າ ໂຕເພິ່ງໂຕ ຈຶ່ງໂປໂລພຽງເພິ່ນ. ໃນສັງຄົມໃນລະບອບເກົ່າແມ່ນມີຄວາມສັບສົນວຸ່ນວາຍຫຼາຍກ່ຽວກັບການດຳລົງຊີວິດ. ຜູ້ກິນຈົນຮາກ, ຜູ້ຢາກພໍຕາຍ, ເຂົາລູບແຂ້ງເລຍຂານຳນາຍຂອງເຂົາ, ໄດ້ເງິນມາແທນທີ່ຈະສ້າງບ້ານແປງເມືອງ, ຊ່ວຍເຫຼືອຜູ້ທຸກຈົນ, ຊ້ຳພັດກິນເຂົ້າທ້ອງຕົນໝົດ. ຫຼັງຈາກປະເທດຊາດໄດ້ຮັບການປົດປ່ອຍໃນປະເທດ, ເຂົາກໍຖືກໂດດດ່ຽວເພາະນາຍໜີກັບຄືນປະເທດ, ປ່ອຍໃຫ້ເຂົາໃຊ້ໜີ້ກຳທີ່ເຂົາກຳໄວ້ໃຫ້ກັບປະຊາຊົນ ແລະ ປະເທດຊາດ. ເມື່ອບໍ່ມີນາຍເອົາເງິນໃຫ້ໃຊ້, ພວກເຂົາກໍອົດຢາກຂາດແຄນ, ມີຫຍັງກໍເອົາອອກມາຈັບຈ່າຍຂາຍກິນໝົດ. ນັ້ນແມ່ນຜົນງານຄົນຜູ້ທີ່ບໍ່ມີການເພິ່ງພາຕົນເອງ, ບໍ່ກຸ້ມຕົນເອງ, ເຊິ່ງຍາມໃດກໍອາໄສກິນນຳແຕ່ຜູ້ອື່ນ. ພວກເຮົາເປັນລູກຫຼານຜູ້ເກີດໃໝ່ໃຫຍ່ລຸ້ນ, ຫາກຍັງຫຼິ້ນກິນຟຸມເຟືອຍ, ບໍ່ຕັ້ງໃຈໃນການສຶກສາຄົ້ນຄວ້າ, ຂາດຄວາມອົດທົນໃນການສຶກສາຮ່ຳຮຽນແຕ່ຍາມເຍົາໄວ, ມີແນວຄິດອາໄສແຕ່ພໍ່ແມ່, ບາດບັ້ນປາຍຊີວິດມາ ພໍ່ແມ່ເຖົ້າແກ່ ຈະເຮັດໃຫ້ຊີວິດຄອບຄົວທຸກຍາກ. ອີກທັງຕົນເອງຍັງບໍ່ມີວິຊາອາຊີບຫຍັງ. ຫຼຽວໄປເບິ່ງໝູ່ຄູ່ຮຸ່ນທີ່ຮຽນໜັງສືນຳກັນ, ເຂົາຊ້ຳພັດມີອາຊີບເປັນຄູ, ເປັນໝໍ, ເປັນເຈົ້າເມືອງເຈົ້າແຂວງ. ມາຮອດນີ້ຄວາມກິນແໜງແຄງໃຈໃນຊີວິດຈຶ່ງເກີດ. ນີ້ແຫຼະຜົນຂອງຄົນທີ່ມີໂອກາດ, ມີເງື່ອນໄຂອັນດີໃນຊີວິດທີ່ເກີດມາ, ແຕ່ບໍ່ຊ່ວຍເອົາເງື່ອນໄຂນັ້ນມາໃຊ້ເຂົ້າໃນການສຶກສາຮ່ຳຮຽນໃນການເພິ່ງຕົນເອງ. ເມື່ອເຮົາທຸກຄົນເປັນເຈົ້າຕົນເອງ, ເພິ່ງຕົນເອງ, ບໍ່ເອື່ອຍອີງອາໄສຄົນອື່ນ, ທຸກຫຍາດເຫື່ອແຮງກາຍແມ່ນເຮົາຫາໄດ້ດ້ວຍຕົນເອງ, ບໍ່ສໍ້ລາດບັງຫຼວງ, ຫາກໄດ້ສ່ຳໃດກໍພູມໃຈສ່ຳນັ້ນ. ເມື່ອນັ້ນປະເທດຊາດບ້ານເມືອງຂອງພວກເຮົາກໍຮັ່ງມີຜາສຸກ, ຈະເລີນຮຸ່ງເຮືອງສີວິໄລ. ຈາກນັ້ນເສດຖະກິດ, ວັດທະນະທຳ, ສັງຄົມກໍຈະເປັນທີ່ຊາວໂລກຢາກຮັບຮູ້, ຢາກເຫັນ, ຢາກມາທ່ຽວຊົມ, ສ້າງຊື່ສຽງໃຫ້ປະເທດລາວດັງກ້ອງລືໄກໄປທົ່ວທຸກມຸມໂລກ ແລະ ຈະເລີນເທົ່າທຽມກັບປະເທດອື່ນ. ສະເພາະເຮົາທີ່ເປັນນັກຮຽນຈະຕ້ອງສ້າງຕົນເອງໃຫ້ກຸ້ມຕົນເອງ, ເພິ່ງຕົນເອງເພື່ອໃຫ້ຄົນອື່ນຮັກແພງເຊື່ອໝັ້ນໃນຕົນເອງ. ຜ່ານການອະທິບາຍພິສູດຄຳສຸພາສິດທີ່ກ່າວມາຂ້າງເທິງນັ້ນ, ອາດເວົ້າໄດ້ວ່າພວກເຮົາຢາກເປັນຄົນດີມີຖານະ, ມີວິຊາອາຊີບດີເທົ່າທຽມກັບຄົນອື່ນຢູ່ໃນສັງຄົມ, ຕ້ອງໄດ້ອອກແຮງງານ, ທຸ່ມເທເຫື່ອແຮງ, ມີມານະອົດທົນ, ຜ່ານຜ່າອຸປະສັກ, ຊອກຫາຄວາມຮູ້ດ້ວຍຕົນເອງ, ໂດຍບໍ່ຄິດເອື່ອອີງອາໄສແຕ່ຄົນອື່ນ, ເຮົາຈຶ່ງຈະໄດ້ຮັບຜົນສຳເລັດໃນອະນາຄົດ. ດັ່ງນັ້ນ, ໃນນາມນັກຮຽນຕ້ອງຕັ້ງໃຈຟັງຄຳສັ່ງສອນຂອງຄູອາຈານ, ຄົ້ນຄວ້າຮ່ຳຮຽນໃຫ້ເກັ່ງ, ເສັງໃຫ້ໄດ້ຄະແນນດີ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ ໃຫ້ມີທັດສະນະຄຸນສົມບັດອັນດີງາມ, ພ້ອມນັ້ນກໍຝຶກຝົນຕົນເອງ, ເພິ່ງຕົນເອງເພື່ອຄວາມກ້າວໜ້າໃນອະນາຄົດ. ຄັດຈາກປຶ້ມບົດຫັດແຕ່ງຕົວຈິງຂອງອາຈານ ຊຽວສະຫວາດ ສິດທິໂສມ.